ຈ໊ະເອ ສະບາຍດີ ມື້ພັກງານ ມື້ພັກງານມື້ນີ້ ເຮົາກັບນ້ອງກໍຄືຊິພາກັນໄປຫຼິ້ນຢູ່ທີ່ສວນລຸມພິນີເນາະ ໄປພັກຜ່ອນຢ່ອນໃຈຢູ່ທຳມະຊາດ. ຕອນນີ້ພວກເຮົາກໍແມ່ນມາຮອດແລ້ວເນາະ ແລ້ວກໍພາກັນມາຫາຖ່າຍຮູບຫຼິ້ນ ແຕ່ບອກເລີຍວ່າມື້ນີ້ນັ້ນກໍຄືແດດຮ້ອນອີ່ຫຼີ ແຕ່ເຮົາກໍສູ້ເນາະ ເພາະວ່າໃສ່ໝວກມາຢູ່ຄົນລະອັນຫັ້ນນາ. ຕອນນີ້ກໍຄືຮ້ອນອີ່ຫຼີ ແຕ່ດີແຕ່ວ່ານ້ອງກໍຄືເອົາພັດລົມນ້ອຍມານຳ ກໍເລີຍໄດ້ເປົ່າແຕ່ໜ້າເຈົ້າຂອງພໍໄດ້ເຢັນຢູ່. ຕອນນີ້ກໍຄືຊິພາກັນໄປຫາພັກຜ່ອນ ແລ້ວກໍພາກັນໄປຫາຊື້ນ້ຳກິນກ່ອນ ພາກັນໄປຫາຊື້ນ້ຳຊື້ຂະໜົມເນາະ ເພາະວ່າຕອນນີ້ກໍຄືຊິພາກັນໄປຍ່າງຫາເອື້ອຍຕໍ່ ໄດ້ແລ້ວກໍພາກັນໄປຫາຖ່າຍຮູບອີກແດ່ຈັກໜ່ອຍເນາະ. ຈາກນັ້ນກໍຄືຊິໂທຫາເອື້ອຍ ໂທປຸກເພິ່ນວ່າເພິ່ນນອນຖ້າຢູ່ເນາະ ໃຫ້ເພິ່ນມາຫາຢູ່ສວນລຸມພິນີແຫຼະ ເພາະວ່າເຮົາກໍຂີ້ຄ້ານຍ່າງໄປຫາເພິ່ນຢູ່ ເພາະວ່າເພິ່ນຢູ່ແຖວສະພານຂຽວຫັ້ນນະ ກໍແບບຍ່າງໄປໄກເຕີບຢູ່. ຕອນນີ້ເຮົາກໍຄືພາກັນຍ່າງໄປຫາເພິ່ນ ເພາະວ່າເພິ່ນນະກໍຄືມານັ່ງຖ້າຢູ່ອີກຟາກໜຶ່ງ ເຮົາກໍຍ່າງໄປເລື້ອຍ ເພາະວ່າຕອນນີ້ກໍເຫັນເພິ່ນແລ້ວ ໃກ້ເຖິງຈຸດໝາຍແລ້ວ ແຕ່ວ່າເພິ່ນນັ້ນກໍຄືບໍ່ເຫັນເຮົາເນາະທຸກຄົນ. ດຽວເຮົາຊິຍ່າງຄ່ອຍໆຈອບໄປ ເພາະວ່າເພິ່ນນັ່ງຖ້າເຮົາຢູ່ແຈພຸ້ນ ພຸ້ນນະ. ນີ້ເພິ່ນແອບມານັ່ງຢູ່ຜູ້ນີ້ຜູ້ດຽວເນາະ ດຽວເຮົາຊິຍ່າງອອກໄປທາງນີ້ ເພາະວ່າບໍ່ຢາກໃຫ້ເພິ່ນເຫັນເນາະ ກໍຊິຄ່ອຍໆຍ່າງຈອບໄປ ເພາະບໍ່ຢາກໃຫ້ເພິ່ນເຫັນ. ອຸດສ່າວ່າບໍ່ຢາກໃຫ້ເຫັນ ແຕ່ກໍເຫັນຊ້ຳເນາະ ເພາະວ່າຍ່າງແຮງໂພດ. ນີ້ຊິບອກວ່າເຕົ່າໂຕນີ້ກໍຄືທຸກຄົນ ມັນໃຫຍ່ແຮງ ໃຫຍ່ອະລັງການ ຄືແບບບໍ່ເຄີຍເຫັນເຕົ່າໃຫຍ່ຂະໜາດນີ້ເລີຍ. ອັນນີ້ຄືເຂົາເອົາມາຍ່າງຫຼິ້ນເນາະ ແລ້ວເພິ່ນກໍຄືກິນຫຍ້າເດ້ ຄົນກໍຄືມາລຸມເບິ່ງເພິ່ນຫຼາຍຂະໜາດເລີຍເນາະ. ຖ້າເອົາໄປເບິ່ງຢູ່ງານນີ້ຄືຊິໄດ້ຫຼາຍຢູ່. ຈາກນັ້ນເຮົາກັບນ້ອງກໍເລີຍຊິພາກັນມາຫາເກືອປາເນາະ ແຕ່ວ່າເອົາຂະໜົມທີ່ຕົວເອງຊື້ນະ ເອົາມາເກືອປາບໍ່ໄດ້ກິນຊ້ຳ ເອົາມາເກືອໃຫ້ເພິ່ນກິນເນາະ. ບອກເລີຍວ່າປານະມີແຕ່ໂຕໃຫຍ່ໆ ແຕ່ວ່າຈັກປາອີ່ຫຍັງກໍບໍ່ຮູ້ຄືກັນ ຊຸມເຈົ້າເບິ່ງໃນແມ່ນ້ຳນະ ຄືມີໂຕໃຫຍ່ໆອີ່ຫຼີ. ຈາກນັ້ນເຮົາກັບນ້ອງກໍເລີຍຊິພາກັນມາຫາກິນກ໋ວຍຕຽວເນາະ ເພາະວ່າເລີ່ມຫິວເຂົ້າແລ້ວ. ອັນນີ້ກໍຄືປຸງໄປແບບເຜັດໆເລີຍ ແລ້ວກໍໂຊເລກັນໄປ. ບອກເລີຍວ່າເຮົານະກໍຄືຊິກິນແຕ່ລະຄຳນະ ຄືເວົ້າກ່ອນ ຊິກິນນຳໃດກໍຄືເວົ້າກ່ອນ ຈົນເອື້ອຍກັບນ້ອງບອກວ່າ ຢຸດ ຢຸດ ກິນກ່ອນລະຄ່ອຍເວົ້າ. ພໍກິນອີ່ມແລ້ວ ເອື້ອຍເພິ່ນກໍຊິພາໄປເຮົານອນຢູ່ຫ້ອງເພິ່ນເນາະ ແລ້ວກໍພາກັນມາຊື້ນ້ຳກັບຂະໜົມກ່ອນ ຈັ່ງຄ່ອຍໄປນອນກິນ. ສຳລັບຄລິບນີ້ກໍຈົບແລ້ວເນາະ ໄປກ່ອນ ບາຍບາຍ. ຂອບໃຈທຸກຄົນເດີທີ່ເບິ່ງຄລິບຈົນຈົບ.